ຂ່າວ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງປະທຸມພອນ ລົງພື້ນທີ່ຕິດຕາມທີມຊ່ຽວຊານ EFEO ຂຸດຄົ້ນແຫຼ່ງບູຮານວິທະຍາ ເພື່ອໄຂຄວາມລັບມໍລະດົກພັນປີ ວັດຕຸໂມະອຸມົງ. ໃນວັນທີ 23 ເມສາ 2026 ທີ່ຜ່ານມານີ້, ທ່ານ ບຸນລ້ຽງ ບຸນດາຈັນ ກຳມະການພັກເມືອງ, ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງປະທຸມພອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງພື້ນທີ່ເພື່ອຕິດຕາມ ແລະ ກວດກາການຂຸດຄົ້ນແຫຼ່ງບູຮານວິທະຍາ ຢູ່ທີ່ວັດໂຕໂມະອຸມົງ ໃນເຂດເມືອງປະທຸມພອນ. ການຂຸດຄົ້ນໃນຄັ້ງນີ້ໄດ້ດຳເນີນໂດຍຄະນະຊ່ຽວຊານຈາກສະຖາບັນຝຣັ່ງແຫ່ງພາກຕາເວັນອອກໄກ ຫຼື EFEO ເຊິ່ງເປັນອົງການຊັ້ນນຳດ້ານການສຶກສາບູຮານຄະດີໃນພາກພື້ນ. ໃນໂອກາດນີ້, ທ່ານ ຈັນເພັງ ພົມມະວັນດີ ວິຊາການຈາກຂະແໜງມໍລະດົກໂລກ ແລະ ເປັນຜູ້ຕິດຕາມໂຄງການ ໄດ້ໃຫ້ຂໍ້ມູນວ່າ ວັດໂຕໂມະແມ່ນກຸ່ມສະຖານບູຮານສຳຄັນ ຕັ້ງຢູ່ທາງຝັ່ງຊ້າຍຂອງແມ່ນ້ຳຂອງ ແລະ ຫ່າງຈາກວັດພູໄປທາງທິດຕາເວັນອອກສຽງໃຕ້ປະມານ 11 ກິໂລແມັດ. ພື້ນທີ່ແຫ່ງນີ້ຕັ້ງຢູ່ກາງປ່າທຳມະຊາດ ແລະ ກະແຈກກະຈາຍຕາມແຄມຫ້ວຍນ້ຳໂຕໂມະ ເຊິ່ງເປັນສາຂາຂອງແມ່ນ້ຳຂອງ. ທາງດ້ານປະຫວັດສາດ, ສະຖານທີ່ແຫ່ງນີ້ເຄີຍເປັນບ່ອນສັກກາລະບູຊາຕັ້ງແຕ່ສະຕະວັດທີ 7 ຫາສະຕະວັດທີ 9 ແລະ ໄດ້ຮັບການບູລະນະຄືນໃໝ່ໃນຊ່ວງສະຕະວັດທີ 11 ຫາ 12 ໃນສະໄໝອານາຈັກອັງກໍ. ວັດແຫ່ງນີ້ແມ່ນໜຶ່ງໃນ 102 ສະຖານບູຮານທີ່ສ້າງຂຶ້ນໃນລາຊະອານາຈັກຂະແມ ໂດຍພະເຈົ້າຍະໂສວໍລະມັນ ອົງທີ 1 ເພື່ອອຸທິດແດ່ພະສິວະ. ຫຼັກຖານທີ່ຍັງຄົງເຫຼືອໄດ້ແກ່ ໂກປຸຣະ ປະຕູທາງເຂົ້າທີ່ກໍ່ດ້ວຍຫີນເຂົ້າຈີ່ ແລະ ຫີນຊາຍ ເຊິ່ງມີອາຍຸຍ້ອນກັບໄປເຖິງສະຕະວັດທີ 12. ພ້ອມກັນນັ້ນ ຍັງໄດ້ຄົ້ນພົບບຸກຄະລິງຄະທີ່ເຮັດດ້ວຍຫີນຊາຍ ມີອາຍຸເກົ່າແກ່ຕັ້ງແຕ່ສະຕະວັດທີ 7 ແລະ ປັດຈຸບັນໄດ້ນຳໄປຈັດສະແດງຢູ່ຫໍພິພິທະພັນວັດພູ. ນອກຈາກນັ້ນ, ນັກວິຊາການຍັງສັນນິຖານວ່າ ວັດເດີມອາດຈະສ້າງຂຶ້ນໃນຍຸກກ່ອນອັງກໍ ໂດຍໃຊ້ດິນຈີ່ເປັນວັດຖຸຫຼັກ ແລະ ຕໍ່ມາໄດ້ຍຸບພັງຕາມການເວລາ. ສະຖານທີ່ແຫ່ງນີ້ອາດຈະຖືກອຸທິດໃຫ້ແກ່ພະແມ່ອຸມາ ຮູຣານີ ພະມະເຫສີຂອງພະສິວະ. ການລົງຕິດຕາມໃນຄັ້ງນີ້ມີຄວາມສຳຄັນຕໍ່ການອະນຸລັກ ແລະ ສືບສານມໍລະດົກທາງວັດທະນະທຳຂອງຊາດ, ພ້ອມທັງເປັນພື້ນຖານສຳຄັນໃນການພັດທະນາແຫຼ່ງທ່ອງທ່ຽວໃນອະນາຄົດ.